ໄປແລ່ນຕອນເຊົ້າມາເນາະ ແລ່ນຕອນເຊົ້າມາ ແລ້ວກໍມາແວ່ເຮືອນຊ່າງແຄນນວນ ຢູ່ບ້ານທົ່ງວຽງຄຳ ເມືອງປາກກະດິງ ເມືອງຄຳເກີດ ແຂວງບໍລິຄຳໄຊ. ອັນນີ້ຖືເປັນຊ່າງແຄນ ແຕ່ວ່າຕົ້ນໆຂອງແຂວງເຮົາເນາະ. ຜູ້ໃດກໍຢູ່ລະດັບຢູ່ເຂດປາກຊັນ ປາກກະດິງ ວຽງທອງ ມາຊື້ນຳເພິ່ນກໍຫຼາຍຊຸມເນາະ. ອັນນີ້ແຫຼະ ແຄນແປດລາຍນີ້ແຫຼະ ຊຸມໜຶ່ງລະ ລ້ານສາມ 300,000 ເນາະ. ໂຕນີ້ ແຄນແປດບໍ່ລາຍ ໂຕນີ້ລ້ານສອງເນາະ. ສຳລັບໂຕນີ້ກະແຄນເຈັດ 200,000. ຄັນຜູ້ໃດສົນໃຈກໍມາເດີ ຊື້ໄດ້ຢູ່ອັນນ່າ ບ້ານທົ່ງວຽງຄຳ ເມືອງຄຳເກີດ ແຂວງບໍລິຄຳໄຊເຮົາເນາະ. ລອງແຄນກ່ອນບັດນີ້. ເພິ່ນວ່າບໍ່ທັນໄດ້ເຊັກ ແຕ່ວ່າຄັກແລ້ວນີ້ ຫາກະເຊັກໜ້ອຍໜຶ່ງ ບໍ່ທັນໄດ້ເຊັກຫຼາຍ. ເອົາໆໆ ນີ້ກະເດີ ເດ້ໆ ມາຮອດແລ້ວ ເພິ່ນຕົ້ມກາເຟສູ່ກິນເນາະ. ຂອບໃຈ ຂອບໃຈເດ້ ຊ່າງແຄນເດີ ທົ່ວແຂວງ ຂ້ອຍບໍ່ຮູ້ຊ່າງແຄນ ອີຫຍັງກໍນວນຈັນເນາະ ຊື່ເຈົ້າຫັ້ນນະ. ສີນວນ ສີນວນ ເອີ້ນຖືກເອີ້ນຜິດຢູ່ ເອີ້ນແຕ່ອ້າຍນວນ ອ້າຍນວນ ເອີ້ນແຕ່ລຸງນວນຕະຫຼອດ. ຊື່ເຕັມລະສີນວນ. ເອົາເນາະ ເດ້ ສາມຊຸມ ອ້າຍນ້ອງເອີຍ ຜູ້ໃດຕ້ອງການກໍມາ ແຕ່ວ່າສຳຄັນນະ ຂົນຂວາຍຂີ້ສູດໃຫ້ນຳເດີ. ເຄີຍປຶກສາເພິ່ນຢູ່ວ່າ ອັນນ່າ ດິນປັ້ນມາເອໄດ້ບໍ່ວ່າຊັ້ນ ແລ້ວຊຸມມັນຢູ່ພຸ້ນ ເອົາເມືອເປົ່າຂີ້ສູດຊະແຫ້ງເນາະ ແລ້ວເອົາດິນປັ້ນເດັກນ້ອຍມາແລດ ກໍເພາະວ່າໄດ້ ກໍເພາະວ່າ ພໍຊ່ວຍຊະໜ້ອຍໜຶ່ງເນາະ. ແຕ່ວ່າເຮົາຊິຍັງຜິວຢູ່ ເວົ້າແລ້ວເນາະ ຜິວ ບໍ່ຄືຂີ້ສູດເນາະ ຂີ້ສູດທຳມະຊາດເຮົາໄດ້. ຄັນຜູ້ໃດຢາກມີຂີ້ສູດແດ່ ລະມີໄມ້ເຫ້ຍ ໄມ້ເຫ້ຍວ່າ ຫຼືໄມ້ແຄນຕ່າງຫາກ. ໄມ້ເຫ້ຍ ໄມ້ເຫ້ຍນ້ອຍເຮົາ ໄມ້ເຫ້ຍກໍໄດ້ເນາະ ໄມ້ເຫ້ຍນ້ອຍ. ໄມ້ເຫ້ຍ ໄມ້ແຄນ ໄມ້ອັນລະ ພ້ອມຂີ້ສູດລະເອົາມາເລີຍ ຂ້າພະເຈົ້າຊິພາມາເນາະ. ນີ້ມາບ້ານທົ່ງວຽງຄຳນີ້ເນາະ. ເອົາ ຂອບໃຈນຳ ມື້ນີ້ລ້ຽງກາເຟ. ມາຢາມກໍບໍ່ມີອະໄລ. ໂອ້ ໄດ້ຊ່າງແຄນເຢີ ອັນນີ້ນະ.